ພີ່ນ້ອງ. ອັນນີ້ແຫຼະຄືບໍ່ຊຽງວ່າຢາກເນັ້ນ ຄືເຮືອນໂມເດີນນີ້ຕ້ອງເນັ້ນຂອບຂ້າງ ຂອບຂ້າງແລ້ວກໍຂອບໜ້າ. ຄືເອົາງ່າຍໆ ໃສ່ໂມເດີນນີ້ຕ້ອງໃສ່ຂອບເບິດເລີຍ ມັນຈັ່ງຊິງາມພີ່ນ້ອງ ມັນຈັ່ງຊິສົມສ່ວນ. ເວລາເຮົາໄດ້ເອົາມາຂາຍນີ້ ຈຸດເດັ່ນ ໂອ້ ມີແຕ່ຕຸ່ມດອກເຫັບບາດນີ້. ຄັກໆເນາະ ຈາກທາງພີ່ລະໄມເນາະ ທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນກໍຕິດຕາມຢູ່ ແຕ່ເພິ່ນກໍຖາມມາ. ຍັງນີ້ໄວແທ້ນີ້ບໍ່? ໂອ້ຍ ແລ້ວແລ້ວເນາະ. ປໍ ພີ່ນ້ອງເອີຍ ເບິ່ງ ປະມານບ່າຍໂມງນີ້ຢ້ານປິດຈັອບເລີຍຫຼັງຄານີ້ເນາະ. ເບິ່ງນີ້ ເຂົ້າຂອບຂ້າງຂອບຫຍັງຮຽບຮ້ອຍເລີຍເນາະ. ໂອ້ຍເນາະ ເອົາ ພີ່ນ້ອງເນາະ ຖືວ່າມາພົບມາເຈີກັນອີກຄືເກົ່າເດີເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ ທີ່ພີ່ນ້ອງຕິດຕາມ ແລ້ວກະສົ່ງກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ແລ້ວກະຈົບຈາກນີ້ ແລ້ວກະຊ່ວງປະມານ 4-5 ໂມງແລງ ທາງບໍ່ຊຽງເນາະ ພີ່ນ້ອງເອີຍ ກັບທາງບໍ່ບຸນບ້ານປ່າ ເດີນທາງກັບເມືອບ້ານກ່ອນໃນຮອບນີ້ພີ່ນ້ອງເນາະ. ຖືວ່າເດີນທາງມາຮອບນີ້ນີ້ ໂອ້ ຍາວນານພໍສົມຄວນເນາະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງເອີຍ ກະນີ້ແຫຼະເນາະ ທີ່ບໍ່ຊຽງຕັ້ງອົກຕັ້ງໃຈ ກະຄືຢາກຜັກດັນໃຫ້ເຂດຂອງທາງນ້ອງເພິ່ນນີ້ ໃຫ້ເຫັນຮູບຮ່າງນຳກັນເນາະ. ຫັ້ນແຫຼະ ກະຄືທາງພໍ່ແມ່ພີ່ນ້ອງ ທາງຜູ້ໃຫຍ່ FC ກະເບິ່ງແຍງ ແລ້ວກະບໍ່ປະບໍ່ຖິ້ມ ຈົນເບິ່ງຄວາມສຳເລັດນຳກັນເນາະ. ພໍໄດ້ລະດັບນີ້ແລ້ວ ກະບໍ່ຊຽງຈະກັບເມືອບ້ານກ່ອນບັດນີ້ພີ່ນ້ອງເອີຍ ເພາະວ່າວຽກໃນຄອບຄົວກະມີຄືກັນເນາະ. ຊິເມືອຈັດແຈງໂຕນັ້ນໃຫ້ແລ້ວກ່ອນ ແລ້ວກະຈັ່ງຊິເດີນທາງຂຶ້ນມາໃໝ່ ແລ້ວກະແມ່ນພຸ້ນແຫຼະບາດນີ້ພີ່ນ້ອງເນາະ ຈົນຮອດຊິສົ່ງທ້າຍປີເກົ່າເນາະ ຫຼືວ່າສົ່ງທ້າຍປີນີ້ແຫຼະພີ່ນ້ອງເນາະ. ເອົາ ດຽວມາພູດມາຄຸຍເບິ່ງນຳກັນເນາະ ທັງຫຼັງຄາ ແລ້ວກະດຽວທາງອາເຈືອງເນາະ ກະມີລາງວັນຈາກທາງເອື້ອຍໃຈດີພີ່ນ້ອງເອີຍ ທາງພີ່ລະໄມເນາະ ຢູ່ອອສເຕຣເລຍນີ້ແຫຼະພີ່ນ້ອງເນາະ. ເພິ່ນໄດ້ຝາກເງິນຈຳນວນໜຶ່ງມາໃຫ້ທາງເພິ່ນເປັນສະພານບຸນ ມາມອບໃຫ້ທາງອາເຈືອງ ແລ້ວກະທາງນ້ອງຮັງເນາະ. ແຕ່ວ່າທາງເອື້ອຍເພິ່ນນີ້ວ່າຢາກພົບຄຸຍກັບທາງອາເຈືອງ ແລະ ທາງນ້ອງຮັງເນາະ ແຕ່ວ່າບໍ່ຊຽງຕິດຕໍ່ຫາທາງເອື້ອຍເພິ່ນນີ້ ຖ້າວ່າເພິ່ນຍັງບໍ່ຕອບ ກະແມ່ນວ່າເອົາເປັນໂອກາດຮອບໜ້າຮອບໃນກ່ອນເນາະພີ່ນ້ອງເນາະ. ເພາະວ່າຢູ່ຕ່າງປະເທດກັບຢູ່ພີ້ນີ້ ເວລາມັນນີ້ສະຫຼັບກັນເນາະ ທາງນັ້ນມືດ ທາງນີ້ແຈ້ງນະພີ່ນ້ອງ ທາງນັ້ນເວລາພັກຜ່ອນ ແລະ ທາງນີ້ເຮັດວຽກນະເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ກະຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາຫຼາຍໆເນາະພີ່ນ້ອງເນາະ ທີ່ຕິດຕາມ ສົ່ງກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ພາບ ຫຼືວ່າສຽງທີ່ພີ່ນ້ອງຕິດຕາມ ຫຼືວ່າເຫັນແນວອັນໃດມັນບໍ່ດີບໍ່ງາມ ກະທາງບໍ່ຊຽງເນາະ ກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ທີ່ໃຫ້ທາງພີ່ນ້ອງ FC ເຮົາເບິ່ງແລ້ວບໍ່ສະບາຍອົກສະບາຍໃຈເນາະ ກະຂໍກາບຂໍໂທດຂໍອະໄພທາງພີ່ນ້ອງ FC ເຮົາເນາະ ທີ່ຕິດຕາມເປັນກຳລັງໃຈໃຫ້ພີ່ນ້ອງເອີຍ. ໄປເນາະ ນີ້ແຫຼະສີໄມ້ຝາເຊລາ ມື້ວານນີ້ເຮົາມືດໂພດພີ່ນ້ອງເອີຍ ເລີຍພີ່ນ້ອງບໍ່ຄ່ອຍເຫັນປານໃດ. ອາດຈະເປັນສີມົງຄຸດເນາະ ມົງຄຸດ ສີໝາກອະງຸ່ນຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນນີ້ແຫຼະ ນີ້ ສີໝາກອະງຸ່ນ ງາມເນາະ ຢູ່ໃສ່ຂອບຂ້າງໄດ້ນີ້ພີ່ນ້ອງ. ອັນນີ້ແຫຼະຄືບໍ່ຊຽງວ່າຢາກເນັ້ນ ຄືເຮືອນໂມເດີນນີ້ຕ້ອງເນັ້ນຂອບຂ້າງ ຂອບຂ້າງ ແລ້ວກະຂອບໜ້າ. ຄືເອົາງ່າຍໆ ໃສ່ໂມເດີນນີ້ຕ້ອງໃສ່ຂອບເບິດເລີຍ ມັນຈັ່ງຊິງາມພີ່ນ້ອງ ມັນຈັ່ງຊິສົມສ່ວນ. ເວລາເຮົາໄດ້ເອົາມາຂາຍນີ້ ຈຸດເດັ່ນກໍຄືຕົວເທິງນີ້ແຫຼະ ນີ້ ໂຕຂອບຕົວນີ້ແຫຼະ ຄືຢາກໃຫ້ມີ ຖ້າບໍ່ມີນີ້ ມັນຊິເປັນສັງກະສີໂຜ່ອອກມາເລີຍນະ. ນີ້ມັນຊິເປັນຄືກະຕູບຂອງທາງອາເຈືອງ ມັນຊິອອກມາແບບນີ້ພີ່ນ້ອງ ຖ້າບໍ່ໃສ່ຂອບນີ້. ດຽວຊິຖາມທາງອາເຈືອງນຳກັນອີກເນາະພີ່ນ້ອງເນາະ. ໂອເຄ ມາແລ້ວ ໃຫ້ທາງນ້ອງເພິ່ນຈັບກ້ອງໃຫ້ພີ່ນ້ອງເອີຍ. ເນາະ ເປັນຈັ່ງໃດເນາະ ລຸຍງານແຕ່ເຊົ້າເລີຍບໍ່ມື້ນີ້? ໄວເນາະຊ່າງເນາະ. ໂດຍ. ອໍ ເພິ່ນມາແຕ່ຈັກໂມງນີ້ນະ? ມາແຕ່ເຊົ້າປະມານ 7 ໂມງ. 7 ໂມງ. ໂດຍ. ລຸຍແຕ່ເຊົ້າອີກແລ້ວເນາະ. ໂດຍ. ເອົາ ແລ້ວກະມີການໃຊ້ຈ່າຍເພີ່ມເຕີມນຳແດ່ເນາະ. ດຽວ ໂດຍ ຖາມທາງຊ່າງເຮົານຳ ອັນ ມື້ວານນີ້ເອົາແຕ່ໄມ້ພາຍຊະລາມາ ແລ້ວລືມນັອດພີ່ນ້ອງເອີຍເນາະ. ໂດຍ. ລືມນັອດ ທາງຊ່າງເຮົາເພິ່ນໄປເອົາມາແລ້ວບໍ່? ໂດຍ ເອົາມາແລ້ວ. ໂດຍ ເອົາ ດຽວຈັກໃຊ້ຈ່າຍເທົ່າໃດເນາະ ດຽວທາງຊ່າງຖາມເພິ່ນກ່ອນເນາະ. ໂດຍ. ຊ່າງມານຳກັນສາມຄົນມື້ນີ້ພີ່ນ້ອງເນາະ ກໍເລີຍແລ້ວເລັວແດ່. ຍ່າງເລາະໄປເບິ່ງຂອບຂ້າງພຸ້ນກ່ອນ. ໂດຍ. ເລາະຊົມວິວເບິ່ງກ່ອນ. ຍັງຈີ່ຫຍັງນີ້? ຮະ? ນ້ອງຫັງຈີ່ກະດູກ. ແມ່ນຂາໄກ່ວານນີ້. ຂາໄກ່ມື້ວານນີ້ບໍ່? ໂດຍ. ບໍ່ແຫ້ງເບິດແລ້ວບໍ່ລະ? ບໍ່ ແຕ່ວ່າໄຟມັນບໍ່ລຸກ. ລາວຈັກໄປໃສແລ້ວ. ນ້ອງຫັງບໍ່ໄດ້ຢູ່ນີ້ບໍ່? ໂດຍ ໃຫ້ຢູ່ເຮືອນກໍບໍ່ຢູ່. ໄປຫາອັນເພິ່ນວ່າໄປເຮືອນນ້ອງອອນບໍ່? ແມ່ນ. ໂອ້ ມາຫຍັງນະ? ໃຫ້ຢູ່ເຮືອນບໍ່ຢູ່ຊ້ຳ. ໄປເຮືອນນ້ອງອອນບໍ່? ໂດຍ. ຍັງເປັນຫຍັງເນາະ ພາລູກໄປທ່ຽວເນາະ. ໂດຍ. ໄປປ່ຽນບັນຍາກາດນຳ. ໂທ້ເນາະ ຮຽບຮ້ອຍພີ່ນ້ອງເອີຍ. ແລ້ວບາດເນາະ ໃສ່ໄມ້ຝາຊະລາເຂົ້າໄປນີ້ຍັງງາມເດ້ນີ້ເນາະ. ໂດຍ. ໂອ້ ໄວດີເນາະນີ້. ຝັ່ງນັ້ນໄດ້ໃສ່ແລ້ວບໍ່ ຂອບຂ້າງລະ? ໃສ່ແລ້ວ. ໃສ່ແລ້ວບໍ່? ໂດຍ. ພໍດີພໍງາມເລີຍ ສັງກະສີກໍເນາະ. ໂດຍ. ໂອ້ ກຳລັງຕອກຕຸ່ມຕ່ຳຕຸ່ມຕ່ຳຢູ່ ກັບອັນວ່ານັອດນີ້ ເພິ່ນກໍໄປປ່ຽນເອົາຕົວນັ້ນມາແລ້ວບໍ່? ໂດຍ. ຕົວຕອກບໍ່? ໂດຍ ປ່ຽນເອົາຕະປູ. ເພາະວ່າມື້ວານນີ້ເພິ່ນ ເຂົາເຈົ້າເອົາຕົວນັອດໃຫ້ ແລ້ວມັນ ຕົວນັອດໃສ່ຈັບໃສ່ໄມ້ ແລ້ວຢ້ານສັງກະສີ ເວລາຟ້າຝົນຕົກມາ ແລ້ວຢ້ານມັນຮົ່ວນ້ຳ. ໂດຍ. ເລີຍໃສ່ຕະປູຕອກເອົາ. ໂອ້ ສຸດຍອດເລີຍພີ່ນ້ອງເນາະ. ແທນອັນ ເອົາເປັນວ່າດຽວເຈົ້າໄປນຳນ້ອງຮັງມາກ່ອນກໍໄດ້ຫຼ້າເດີ. ເອົາໄມ້ມາກ່ອນກໍໄດ້ ເອົາມາພີ້ເດີ. ດຽວເພິ່ນມີແນວເວົ້ານຳ. ດຽວເຮົາມາເບິ່ງວຽກງານຕົວນີ້ກ່ອນພີ່ນ້ອງເນາະ ເບິ່ງນຳກັນລອບໆກ່ອນ. ໂອ້ ອັນນີ້ກໍຊິເປັນອີກລ້ານໜຶ່ງເນາະ. ໂອ້ ຮັບຮອງພີ່ນ້ອງເນາະ ງາມໆ ງາມຫຼາຍແບບນີ້ເນາະ. ໂອ້ຍ ຄັກອີ່ຫຼີເນາະ ຊ່າງເຮົາກໍຈວດຢູ່ດອກ. ປາດໂທ້ ຄັກໆ ພີ່ນ້ອງ ແໜ້ນໜາ. ຄ່ອຍລະທຳກັນໄດບາດນີ້ເນາະ ໄປລຳລຽງມາ. ຜູ້ໃດມາລົງລາຍ? ເດ້ ເຈົ້າຂອງເຮືອນເພິ່ນເດ້. ຫ້ວຍ ໂອ້ ຄືຢູ່ ລາວຂຽນແບບນີ້ເນາະ ຢູ່ແລ້ວລ່ຳລວຍ. ຄັກຢູ່ ຄັກຢູ່ຊະ. ຄົນມາດຕະຖານ 60 ເຊັນ. ເດີຈານເດີ ເບິ່ງເທິງນີ້ກ່ອນ ໄດ້ຢູ່ບໍ່ນີ້? ໂອ້ ໂອ້ ດີເນາະ ດີເນາະ. ເບິ່ງເດີພີ່ນ້ອງ ພາພີ່ພານ້ອງຂຶ້ນໄປຊົມເທິງຫຼັງຄາມັນກ່ອນ. ເອົາ ສະບາຍດີຊ່າງເຮົາເນາະ. ອໍ ໂອ້ ມີແຕ່ຕຸ່ມດອກເຫັບບາດນີ້. ຄັກໆເນາະ ນີ້ແຫຼະ ໃສ່ຂອບຂ້າງນີ້ແຫຼະງາມ. ອັນນັອດເຮົາເດ້ ສະຊ່າງເທົ່າໃດນະ ເຈົ້າຊື້ມາກ່ອນນະ? ມີແຕ່ເອົາບິນນະ ຍັງບໍ່ໄດ້ຈ່າຍນະ. ເອົາບິນ ເອົາໄປຈ່າຍຢູ່ພຸ້ນບໍ່? ຢູ່ໃນຖົງເສື້ອນະ. ຮ້ານນັ້ນ ຮ້ານລະບິດນີ້ ຮ້ານເຂົາມາສົ່ງອັນນີ້ ໄມ້ສິລາ. ອໍ ຢູ່ຊ້າຍມືຫັ້ນບໍ່? ເອີ. ອໍ ໂອເຄ ເຮົາຊິເອົາບິນມາໃຫ້ເຮົາກໍໄດ້ ເຮົາຊິໄປຈ່າຍຢູ່ພຸ້ນກໍໄດ້. ເມືອກິນເຂົ້າບໍ່ບາດນີ້ ຫຼືວ່າຕໍ່ອີກ? 11 ໂມງ. ເອີ ຖືວ່າແລ້ວ 11 ໂມງຕອນນີ້ນີ້. ໂອ້ ເອົາລົງມາກ່ອນເນາະ. ອັນນີ້ຂອບຂ້າງເນາະ ຍັງອີກສ່ວນນີ້ຢູ່. ກໍຊິໄດ້ເມືອກິນເຂົ້າກິນນ້ຳ. ດຽວອັນເອົາບິນໃຫ້ເຮົາແດ່ເດີ. ດຽວອັນນັ້ນເຮົາຊິໄປຈ່າຍເພິ່ນກ່ອນ. ເອົາເນາະ ກໍຖືວ່າໄດ້ເຫັນມຸງຈົບໄປແລ້ວພີ່ນ້ອງ ຊຸດຫຼັງໃຫຍ່ ຊ່ວງບ່າຍໜ້າຊິແມ່ນຕໍ່ໂຕນີ້ ໃສ່ເຂົ້າໂຕນີ້ ຕົງໂຕນີ້ກໍແມ່ນຮຽບຮ້ອຍແລ້ວບາດນີ້ນະ. ຂັບລົງມາຂ້າງລ່າງພີ້ບາດນີ້ເນາະ. ປ້າ ດີແລ້ວພີ່ນ້ອງ ກຳລັງໄລ່ລຽງຍິງ. ໂອ້ ເປັນຈັ່ງໃດ ເຈືອງາມຢູ່ບໍ່ນີ້? ໂອ້ຍ ງາມ. ສຸດຍອດເລີຍເນາະ. ພິເສດເດ້ ເຮືອນຫຼັງນີ້ ຖືວ່າເປັນອີກຫຼັງໜຶ່ງເດ້ນີ້. ໂດຍ. ເນັ້ນຄຸນນະພາບ ເນັ້ນແບບ ມາຕໍ່ກັນບາດນີ້ເນາະ. ປ່ວຍອີກແຫຼະ. ໂອ້ຍເນາະ ເວົ້າກັບຄົນທ້ອງຄົນໄສ້ນີ້ເນາະ ທຳມະດາແຫຼະພີ່ນ້ອງເນາະ. ດຽວໄຂ້ດຽວປ່ວຍດຽວເນົ່າ ຄັນຊິເວົ້າກໍດຽວໄຂ້ດຽວໜາວເນາະ. ໂດຍ. ອັນນີ້ທາງຊ່າງເຮົາໃຫ້ເພິ່ນບິນມາເພີ່ມນີ້ພີ່ນ້ອງ 70,000 ກີບເນາະ. ດຽວໄປຈ່າຍທັງບໍ່ໄດ້ຂາອອກໄປ. ເຈົ້າຂອງຮ້ານດຽວກັນກັບແມ່ຜາສະຫຼານະພີ່ນ້ອງ. ແຕ່ພາລັກນອນບໍ່? ໂດຍ ນອນ. ເນາະ ພີ່ນ້ອງເອີຍ ບັດແລ້ວພຸ້ນແຫຼະຈັ່ງເຄຍເນາະ. ໂດຍ. ມັນຢາກເສດໄມ້ເສດຕອກນະພີ່ນ້ອງ ເຕັມຢູ່. ແຕ່ວ່າຂໍຢ່າງດຽວນະ ຢ່າໃຫ້ເດັກນ້ອຍມາຫຼິ້ນແຖວນີ້ເດີ. ໂດຍ. ຕະປູເນາະ ຕະປູ ໂດຍ ນັອດນີ້ຫຍັງໄດ້ຢຽບມານີ້ມັນຊິຍາກ. ຄັນວ່າ ຫຼືວ່າເຮົາ ຊ່ວງເຮົາວ່າງ ເຮົາກໍຕອນແລງເຮົາກໍເກັບກວາດກໍໄດ້. ໂດຍ. ເອົາຄ້ານມາເກັບກວາດແລ້ວໃສ່ກະເປົາໄວ້ ຄືອ້າຍບອກນະ ມັນກໍຊິສະອາດໄປນຳ ເຮົາຈັ່ງຈະບໍ່ເກັບຫຼາຍເທື່ອຫັ້ນນະ. ເອົາ ເບິ່ງກ່ອນພີ່ນ້ອງເນາະ ທາງພີ່ເພິ່ນນີ້ເດ້ນີ້ເນາະ ບໍ່ຕອບມາຊ້ຳພີ່ນ້ອງເອີຍ. ເອົາ ອາດຈະເປັນຊ່ວງເວລາພຸ້ນແຫຼະ. ເອົາເນາະ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງຖາມມາວ່າ ເຂດຂອງທາງອາເຈືອງນີ້ບ້ານເນາະ ຂຶ້ນຫຼັງປີໃໝ່ຫຼືວ່າກ່ອນເນາະ ກໍຢາກແຈ້ງເພີ່ມເຕີມນຳພີ່ນ້ອງ ຫຼັງປີໃໝ່ເດີພີ່ນ້ອງເດີ ບໍ່ແມ່ນກ່ອນເນາະ ເອົາຫຼັງປີໃໝ່ຊະ ເອົາປີໜ້າເນາະ ຕ້ອນຮັບ ໂດຍ ປີໜ້າຊະ. ປີນີ້ນີ້ ນີ້ແຫຼະເນາະ ແລ້ວກ່ອນ ເອົາປີໜ້າຈັ່ງພາກັນຂຶ້ນ ມັນຈັ່ງດີຈັ່ງງາມເນາະ ເອົາ ໂດຍ ປີເລີ່ມໃໝ່ເດ້ຊະ ບໍ່ສົ່ງທ້າຍເນາະ. ຕື່ນສວຍແທ້. ລາວນອນຕື່ນແລ້ວ ແຕ່ວ່ານອນຕໍ່. ນອນແລ້ວກໍນອນ ນັ້ນ ຕື່ນແລ້ວກໍນອນເນາະ ເດັກນ້ອຍເນາະ. ເອີຍ ບາດນີ້ ໄປເມືອງນອກ ໄປເມືອງນອກບໍ່? ນັອດ ຊິເອົານັອດບໍ່ ຫັນເອົາຝານະ? ຮະ? ຝານະ ເອົານັອດຫັນ ຕາມສະດວກກໍໄດ້ ຄັນວ່ານັ້ນຕະປູກໍໄດ້ ແລ້ວແຕ່ຊຸມເຈົ້າສະດວກ. ຕະປູຢ່າມັນຢາກແຕກ ຄອນ ແຕ່ວ່າມັນຈະຄອນເນາະ ຄັນວ່ານັ້ນກໍໃສ່ນັອດເອົາກໍໄດ້. ພໍດີບໍ່ ນັອດບໍ່ໄດ້ເອົາມາເພີ່ມອີກບໍ່? ອີກສອງຖົງ ເອົາມາເພີ່ມອີກສອງຖົງເນາະ ນັ້ນນັອດຕົວດຽວກັນຫັ້ນບໍ່? ໃສ່ຕະປູວັດຄອນເນາະ ມັນບໍ່ຄ່ອຍແໜ້ນປານໃດເນາະ. ແມ່ນ. ເອົາລະ ອ່ະເນາະ ທາງຊ່າງເມືອກິນເຂົ້າກິນນ້ຳ ດຽວ ຍ່າງເປັນເດືອນ ຈັ່ງວ່າກັນ ແລ້ວຍັງວ່າ ມັນຈົນແຂງໝົດແລ້ວນີ້ ເດືອນ ໂພດຍັງວ່າ ມາເບິ່ງຢູ່ ອ້າຍເຈືອ ເຈືອ ເຄື່ອງແຄະນະ ປີ້ງໄກ່ເຈົ້ານີ້ ມາເບິ່ງຢູ່ຫະ ເອົາໄປເກັບໄວ້ຊະລະ ມັນຂີ້ຝຸ່ນມັນຖືກແລ້ວຫະ ໂດຍ ໄຟກໍບໍ່ມີ ມັນຈະແຫ້ງໝົດລະຫະ ເອີຍ ເອົາເນາະ ພັກເບຣກແປັບໜຶ່ງ ກິນນີ້ກະ ຜູ້ບ່າວນ້ອຍຕື່ນຮອບສອງເນາະ ໂດຍ ໂຫດອີ່ຫຼີເນາະ ອ້າວ ກໍດີແລ້ວບາດນີ້ເນາະ ໂດຍ ມຸງໄປແລ້ວ ຫຼັງຄາຊຸດໃຫຍ່ ສົງໄສຊົງພີ່ເພິ່ນຊົງຊິບໍ່ນັ້ນ ບໍ່ລະບ້າງແລ້ວພີ່ນ້ອງ ຍັງບໍ່ໄດ້ໂທແລ້ວເນາະ ມີແຕ່ວ່າ ບໍ່ຊຽງຊິມອບເງິນໃຫ້ທາງນ້ອງເພິ່ນກ່ອນ. ຊິໜາວໆເດ້ມື້ນີ້ ໂດຍ ອັນນັ້ນພີ່ນ້ອງເອີຍເນາະ ເດີລະເດີ ໂດຍ ເປັນເງິນຈຳນວນ 600,000 ກີບເນາະ ໂດຍ ຈາກທາງພີ່ລະໄມເນາະ ທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນກໍຕິດຕາມຢູ່ ແຕ່ເພິ່ນກໍຖາມມາໄລຍະໜຶ່ງແລ້ວເນາະ ເພິ່ນຢາກຊ່ອຍເຮັດ ອັນນີ້ເພິ່ນຊ່ອຍເຫຼືອເບື້ອງຕົ້ນເນາະ ກໍຂອບໃຈທາງເອື້ອຍເພິ່ນຫຼາຍໆ ພີ່ນ້ອງເນາະ ທີ່ຕິດຕາມ ແລ້ວກະນີ້ແຫຼະ ເປັນກຳລັງໃຈທາງນ້ອງເພິ່ນ ໂດຍ ຈັດແຈງເບິ່ງເນາະ ພໍໄດ້ໃຊ້ຈ່າຍ ຊື້ຫຍັງໃນຄອບໃນຄົວເນາະ ອັນໃດມັນຂາດມັນເຂີນ ກະວິແບ່ງຊື້ມານຳເນາະ ໂດຍ ຈັດແຈງເບິ່ງຫັ້ນແຫຼະເນາະ ຄືເພິ່ນເວົ້ານີ້ ເວລາເຮົາມີເງິນກໍໃຊ້ຈ່າຍໃຫ້ເປັນເນາະ ໂດຍ ໃຊ້ຈ່າຍອັນໃດຈຶ່ງວ່າໃຊ້ຈ່າຍໃຫ້ເປັນ ໃຊ້ສິ່ງທີ່ເຮົາຈຳເປັນຕ້ອງໃຊ້ຕະຫຼອດ ໂດຍ ຍົກຕົວຢ່າງກໍຄືເປັນພວກຂອງໃຊ້ໃນຄົວເຮືອນຫຍັງຕ່າງໆເນາະ ໂດຍ ເຮົາຊື້ມາແລ້ວເຮົາໃຊ້ໄດ້ຕະຫຼອດ ແຕ່ວ່າເຮົາຊື້ກິນແບບວ່າສິ່ງທີ່ແບບຊົ່ວຄາວນັ້ນ ມັນບໍ່ເຫັນຕະຫຼອດເດ້ ເພິ່ນເວົ້າ ໂດຍ ອັນນີ້ຄືແບບ ຄືຕ້ອງໃຊ້ເງິນໃຫ້ເປັນເນາະ ໂດຍ ອັນນັ້ນເນາະ ກໍດີໃຈນຳພີ່ນ້ອງເອີຍ ອາກາດກໍລົມໜາວ ທາງອາເຈືອງນີ້ກໍຊ່ອຍວຽກງານຊ່າງຕະຫຼອດພີ່ນ້ອງເນາະ ໂດຍ ຈັບວຽກຈັ່ງຊີ້ແຫຼະ ເປັນຈັ່ງໃດສະ ກ່ຽວກັບເຮັດວຽກເຮັດງານໂອເຄຢູ່ບໍ່ລະ? ໂດຍ ໂອເຄ ມີກະຄວາມຮູ້ຂຶ້ນມາຈັກໜ້ອຍຢູ່ບໍ່? ມີ ເອົາສຶກສາບຳບັດເອົາເດີຫຼ້າເດີ ໂດຍ ສຶກສາເອົາຫັ້ນແຫຼະ ເພາະວ່າຊ່ວງເພິ່ນເຮັດຫຍັງເຮົາກໍຈື່ຈຳເອົາເນາະ ໂດຍ ເວລາເຮົາເຮັດວຽກເຮັດງານສ່ວນໂຕນີ້ກໍມັນກໍງ່າຍ ຈັ່ງບໍ່ຍາກຈ້າງຄ່າຊ່າງຄ່າຫຍັງ ໂດຍ ຈັ່ງບໍ່ເສຍເງິນໃນກະເປົາອີກເນາະ ໂດຍ ທາງຊ່າງເພິ່ນນີ້ກໍຖືວ່າ ໂອ້ ອັນນີ້ເພິ່ນຢຸດໂຈະນຳເດ້ນີ້ພີ່ນ້ອງ ຄັນຄືແບບເຮັດເຕັມທີ່ຕະຫຼອດ ກັບທີມງານເພິ່ນມານຳກັນສອງຄົນ ມື້ນີ້ມານຳກັນສາມ ກໍເລີຍນັ້ນແດ່ ຊ່ວງບ່າຍໜ້າຈະແລ້ວໂຕນີ້ ຕິດຕາມເບິ່ງນຳກັນອີກ ເຮີ້ຍເນາະ ເປັນຈັ່ງໃດບໍ່? ໂດຍ ຍິ້ມແຫຼະ ອ້າຍ ຄັກແລ້ວບັດນີ້ເນາະ ໜ້າຮັກນ້ອຍ ລາວຢາກຫຍອກໄດ້ດຽວນີ້ເນາະ ໂດຍ ຢາກມີສຽງມີຫຍັງໄດ້ດຽວນີ້ ເລີ່ມດື້ໄດ້ນີ້ ຊື້ລໍ້ນ້ອຍນະມາຕັ້ງຢູ່ແຖວນີ້ ໂດຍ ເຄຍປັບໜ້າດິນຈັກໜ້ອຍໃຫ້ລາວນັ່ງນີ້ ໂດຍ ລ້າງອັນອີ່ຫຍັງເກາະ ລໍ້ມີຕີນຫັ້ນໄດ໋ເນາະ ໂດຍ ຕົວເປັນໂຄ້ງໆນະ ມັນຈັ່ງບໍ່ເມື່ອຍຊຸມເຈົ້າ ໂດຍ ນັ່ງຊິໃຫ້ລາວນັ່ງລົດຫັ້ນນະ ພາກັນກິນເຂົ້າແລ້ວບໍ່ຊຸມເຈົ້ານີ້? ຍັງ ນະ ນັ້ນແຫຼະ ຈັກໜ້ອຍຈັ່ງພາກັນຫາກິນເຂົ້າກິນນ້ຳ ກໍຈັ່ງຊ່ວງບ່າຍກໍຈັ່ງມາຕໍ່ກັນອີກເທື່ອໜຶ່ງເນາະ ໂດຍ ແລ້ວກໍອ້າຍກໍຊິອອກໄປກິນເຂົ້າກ່ອນ ເພາະວ່າກິນເຂົ້າເຊົ້າຄືກັນຫັ້ນນະ ໂດຍ ເອົາ ແລ້ວເນາະ ດູແລເບິ່ງເນາະ ສວນຜັກສວນຫຍ້າເຮົາ ຫົດນ້ຳຫົດໃນຢ່າງສະໝ່ຳສະເໝີ ໂດຍ ນ້ຳໃນເປັນຈັ່ງໃດ ເປີດມາແລ້ວບໍ່ມື້ນີ້? ຍັງ. ນັ້ນ ຍັງຢູ່ນ້ຳ. ເອົາ ນ້ຳຍັງຢູ່ເນາະ. ໂດຍ. ໄປຊະເນາະ ຈັ່ງວ່າຈັ່ງຄຸຍນຳກັນ ມີແຕ່ວ່າ ໂດຍ ພະນົມມືເນາະ ຝາກ ໂດຍ ຂອບມົກຂອບໃຈ ອວຍພອນອວຍໄຊໃຫ້ທາງອັນພີ່ເພິ່ນແດ່ເດີຫຼ້າເດີ. ໂດຍ. ເອົາເງິນຈຳນວນນີ້ແຫຼະເນາະ ທາງພີ່ລະໄມ. ໂດຍ. ເນາະ. ໂດຍ. ເນາະ ຂອບໃຈຫຼາຍໆເດີ ທາງພີ່ລະໄມ ຂໍໃຫ້ພີ່ລະໄມຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຜີໃຫ້ຜ່ານ ມານບໍ່ໃຫ້ໜີ ເງິນຄຳໃຫ້ເຕັມເຮືອນເຕັມຊານ ລູກຫຼານໃຫ້ເຕັມບ້ານເຕັມເມືອງເດີ ສາທຸ. ກະຂອບໃຈທາງບ່າວຊຽງນຳ ຂໍໃຫ້ບ່າວຊຽງຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພເດີ ສາທຸ. ໂອເຄ ໄປ ໂດຍ ຫັ້ນແຫຼະເນາະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ດຽວອ້າຍຊິເຂົ້າມາອີກຮອບໜຶ່ງເດີ ໄປກິນເຂົ້າກ່ອນ. ໂດຍ. ໄປ ໂອເຄ ເຮົາເນາະ ເອົາ ຢູ່ດີມີແຮງ. ສະບາຍດີ. ໂອເຄ ໄປ ເບິ່ງເດີເນາະ ຊ່ວງນີ້ອັນມັນຕະປູມັນຢາກຫຼາຍແດ່ ກັນລະມັດລະວັງແດ່ໄດ໋ພີ່ນ້ອງເອີຍເນາະ. ມາເບິ່ງໂຊນຂ້າງຫຼັງກ່ອນ. ຈະເປັນປ່າກ້ວຍຂອງທາງນ້ອງສອນເນາະ ນ້ອງອອນ. ເອົາ ນີ້ແຫຼະພີ່ນ້ອງ ຖືວ່າເປັນອີກມຸມໜຶ່ງເນາະ. ໂຕ ເບິ່ງເບິ່ງເລີຍບາດນີ້ພີ່ນ້ອງເນາະ ໃສ່ຮົ້ວອ້ອມເຂົ້າໄປ ໂອ້ຍ ຄັກບາດນີ້ ບົວລະບັດປັບປຸງໜ້າເດີ່ນໜ້າເຮືອນໜ້າຊານ ສະອາດສະອ້ານ ໃຫ້ຢູ່ແລ້ວກໍຢູ່ເຢັນເປັນສຸກແລ້ວບາດນີ້ພີ່ນ້ອງເອີຍເນາະ. ໄປເນາະ ກໍຖືວ່າເຮົາໄດ້ເຫັນຕິດຕາມນຳກັນສຳເລັດໄປອີກຂັ້ນຕອນໜຶ່ງ ຫຼັງຄາເນາະພີ່ນ້ອງເນາະ ມອບມື້ວານນີ້ປັບ ມື້ນີ້ທາງຊ່າງເພິ່ນກໍພ້ອມລຸຍເລີຍ ແລ້ວກໍຕິດຕາມເບິ່ງນຳກັນຍາວໆຫັ້ນແຫຼະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ລະໄມເນາະ ຢູ່ທາງປະເທດເນາະພີ່ນ້ອງເນາະ ເປັນລາງວັນທາງເອື້ອຍເພິ່ນເນາະ ມາໃຫ້ທາງອາເຈືອງ ແລ້ວກໍທາງນ້ອງຮັນ ທີ່ເພິ່ນກໍຕິດຕາມຄືກັນພີ່ນ້ອງເນາະ ທີ່ຕິດຕາມ ແລ້ວກໍສົ່ງກຳລັງໃຈໃຫ້. ໄປເນາະ ຢູ່ດີມີແຮງລ່ຳລວຍ ລ່ຳລວຍ ທັງຜູ້ໃຫ້ ແລ້ວກໍທັງຜູ້ຮັບເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ຈັ່ງມາຕໍ່ກັນໃນຄລິບໜ້າອີກເນາະ. ສະບາຍດີ.